ຕັ້ງປະຕິບັດ. ເພາະພວກເຮົາກໍບໍ່ສາມາດຈະຕັດອອກ ຫຼື ຈະວ່າຈະໃຫ້ແຕ່ສະເພາະວຽກນີ້ໄດ້ທັງໝົດ ແມ່ນເປັນໄປບໍ່ໄດ້ເນາະ. ອັນນີ້ແມ່ນໝາຍຄວາມວ່າພວກເຮົາຈະອີງໃສ່ເງື່ອນໄຂທີ່ເປັນບຸລິມະສິດກັບງົບປະມານທີ່ເໝາະສົມ. ສ່ວນວ່າຕົວໃດທີ່ມີງົບປະມານແລ້ວ ທີ່ພວກເຮົາໄດ້ມີຄອມມິດເມັນ ຫຼືວ່າຈາກ ພວກເຮົາກໍຈະຈັດສັນໃຫ້ຕາມເງື່ອນໄຂທີ່ມີໝົດ. ອັນນີ້ແມ່ນໄປຕາມ ໂດຍສະເພາະແມ່ນຄືຕົວຢ່າງ ຄືແຜນ 5 ປີ ພວກເຮົາກໍເຮັດລ່ວງໜ້າໄວ້ແລ້ວເນາະ. ດຽວນີ້ຄວາມໝາຍວ່າ 5 ປີຂ້າງໜ້າຮອດປີ 2030 ເຮົາກໍໄດ້ສ້າງ ທຸກພາກສ່ວນກໍສົ່ງມາ. ສະນັ້ນແຕ່ລະປີພວກເຮົາກໍຈະອີງໃສ່ແຜນທີ່ແຕ່ລະພາກສ່ວນສະເໜີມາ ມາເບິ່ງຄືນ ແລ້ວກໍມາ ໝາຍຄວາມວ່າປະເມີນຄືນ ແລ້ວກໍຈັດສັນໃຫ້ຕາມແຕ່ລະເງື່ອນໄຂທີ່ຄືໄດ້ຍົກຂຶ້ນມາເນາະ. ໝາຍຄວາມວ່າ ແຕ່ສຳຄັນກໍຄືເວົ້າແຫຼະ ບຸລິມະສິດແມ່ນສຳຄັນທີ່ຕິດພັນກັບແຕ່ລະໜ້າວຽກ. ແມ່ນຖ້າວ່າໂຄງການດັ່ງກ່າວທີ່ສະເໜີມາບໍ່ມີໃນແຜນ ກໍພວກເຮົາຈະພິຈາລະນາ, ແຕ່ວ່າກໍມີເງື່ອນໄຂ ໝາຍຄວາມວ່າຈະໄດ້ຈັດສັນໄປຕາມເງື່ອນໄຂເນາະ. ໝາຍຄວາມວ່າອັນນີ້ແມ່ນການຈັດສັນແຜນຂອງກະຊວງສາທາລະນະສຸກທີ່ພວກເຮົາໄດ້ປະຕິບັດຕາມເງື່ອນໄຂ. ເພາະວ່າເວລາເຮົາສະເໜີຂໍຄວາມຕ້ອງການ ແມ່ນຈະບໍ່ໄດ້ທັງ